ເຂົ້າພັນສານີ້ເນາະ. ແລ້ວກະຄລິບວິດີໂອຄລິບນີ້ເຮົາຊິພາກັນໄປຊື້ນ້ຳກັບທຽນກ່ອນທຸກຄົນ. ອັນນີ້ແມ່ນຮ້ານຂາຍສົ່ງເນາະ ຢູ່ໃນຕະຫຼາດຫຼັກ 3 ຕະຫຼາດສຸກສົມບູນ ເມືອງທ່າແຂກ ແຂວງຄຳມ່ວນ. ຮ້ານຂາຍສົ່ງກະຊິມີນ້ຳຫຼາຍໆ ມີໃຫ້ຊື້ໃຫ້ເລືອກກັນເລີຍທຸກຄົນ. ອັນນີ້ບັນຍາກາດພາຍໃນລົດ ມີນ້ອງສາວສອງຄົນ ແລ້ວກະນ້ອງຊາຍຄົນໜຶ່ງ. ມື້ນີ້ນ້ອງຊາຍບໍ່ໄດ້ມານຳ ເຮົາກະພາກັນມາ ມີແຕ່ຜູ້ຍິງກັນທັງຄັນລົດເລີຍ. ຫຼັງຈາກໄດ້ນ້ຳແລ້ວ ເຮົາກະຂັບລົດຕໍ່ໄປ. ຕອນນີ້ຍັງຢູ່ໃນຕົວເມືອງທ່າແຂກຢູ່ເລີຍເນາະ ຍັງບໍ່ພົ້ນຕົວເມືອງທ່າແຂກເລີຍທຸກຄົນ. ຕອນນີ້ກະມີຮ້ານຄ້າອີ່ຫຍັງຫຼາຍໆເນາະ ເພີ່ມຂຶ້ນ ຫຼັງຈາກເມືອງທ່າແຂກເມື່ອກ່ອນກະຍັງບໍ່ໄດ້ມີຫຼາຍປານນີ້ເນາະ ຕອນນີ້ກະພັດທະນາຫຼາຍຂຶ້ນແລ້ວ. ເຮົາກະຊິມຸ່ງໜ້າໄປທີ່ວັດຫຼວງພໍ່ ເຊິ່ງວັດຫຼວງພໍ່ເພິ່ນຊິຢູ່ຊານເມືອງທ່າແຂກ. ມັນເປັນແບບວ່າຈຸດສິ້ນສຸດຂອງເມືອງທ່າແຂກແລ້ວ ມີຊາຍແດນຕິດກັບເມືອງໜອງບົກ. ເມືອງໜອງບົກກະເປັນເມືອງເກີດຂອງຫຼວງພໍ່ເອງເນາະ ເພິ່ນເກີດຢູ່ເມືອງໜອງບົກ. ຕອນເພິ່ນບວດ ເພິ່ນກະບວດຢູ່ບ້ານເກີດຂອງເພິ່ນເນາະ ບ້ານບຶງສານເທິງ ເມືອງໜອງບົກ. ແຕ່ວ່າເພິ່ນມາຈຳພັນສາຢູ່ທີ່ວັດຊານເມືອງທ່າແຂກ ບໍ່ແມ່ນເມືອງໜອງບົກເນາະ ເພິ່ນມາຈຳພັນສາຢູ່ນີ້. ປີນີ້ກະເປັນປີທີສອງເນາະ ຄືພັນສາທີສອງທີ່ເພິ່ນມາຈຳຢູ່ນີ້ທຸກຄົນ. ປີທຳອິດເພິ່ນຢູ່ວັດບ້ານເກີດຂອງເພິ່ນ. ຕອນນີ້ພວກເຮົາກະມາຮອດວັດທີ່ຫຼວງພໍ່ຢູ່ແລ້ວເນາະ ກຳລັງຈັດເຄື່ອງທີ່ຈະເພນ. ພວກເຮົາກະຊິຈັດໃຫ້ທັນປະມານ 10 ໂມງເຄິ່ງເນາະ ໃຫ້ແລ້ວ ເພາະວ່າ 11 ໂມງກະຊິເລີ່ມຖວາຍເພນເພິ່ນເລີຍ. ອັນນີ້ຂອງທີ່ນຳມາແຕ່ເຮືອນ ເຮົາກະມາເອົາຖ້ວຍເອົາຈານຢູ່ໃນວັດພີ້ ກໍມາພາກັນຕຽມຈັດໃສ່ຖ້ວຍໃສ່ຈານ ລຽບຮ້ອຍແລ້ວ. ເພນຫຼວງພໍ່ມື້ນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ອັນນີ້ມີໝ່ຳ ແປງໝ່ຳ ແລ້ວກໍມີປາເຜົາເນາະ ເຊິ່ງນ້ຳຈິ້ມປາເຜົາມີເຮັດເອງ ເນື່ອງຈາກວ່າພິເສດແດ່ ບໍ່ຢາກຊື້ຫັ້ນນະ ຢາກເຮັດດ້ວຍຕົວເອງ ມາໃຫ້ຫຼວງພໍ່ໄດ້ສັນ. ຫຼວງປູ່ ຫຼວງປູ່ ນະໂມຕັດສະ. ຫຼານນ້ອຍເພິ່ນກໍຢາກດື້ແດ່ຈັກໜ້ອຍ ເພາະວ່າເບິ່ງນີ້ນະ. ໂອ້ຍ ອັນນີ້ແມ່ນລູກນ້ອງສາວ ຜູ້ຕິດກັບອັນເອມີເນາະ ຜູ້ເສື້ອຂາວ. ຜູ້ເສື້ອດຳແມ່ນນ້ອງສາວຫຼ້າ ນ້ອງສາວຫຼ້າຄົນສຸດທ້ອງຂອງອີ່ແມ່. ຫ່າງກັນ 2 ປີເນາະ ເອມມີຫ່າງນ້ອງສາວຜູ້ເສື້ອສີຂາວນີ້ 2 ປີ ແລ້ວນ້ອງສາວຜູ້ເສື້ອສີຂາວນີ້ຫ່າງນ້ອງຊາຍ 2 ປີ ນ້ອງຊາຍຫ່າງນ້ອງສາວຫຼ້າຜູ້ເສື້ອສີດຳ 2 ປີ ທຸກຄົນໄລ່ກັນມາແບບນີ້ເລີຍ. ແລ້ວພວກເຮົາກໍໄດ້ມາຖ່າຍຮູບລວມກັນກ່ອນ ນັບ ນັບ ກວ່າຊິໄດ້ຮູບໜຶ່ງ. ໂອ້ ຈັດກັນຢ່າງດີເລີຍທຸກຄົນ. ຮູບທີ່ອອກມາແຕ່ລະຮູບ ບໍ່ສົມຕຽມຕົວເລີຍ. ພ ພະເພນຫຼວງພໍ່ລຽບຮ້ອຍແລ້ວກະຈັດຖວາຍເລີຍ ຊຶ່ງກະມີການຖວາຍຕາມປະເພນີເນາະ. ກະຮັບພອນຢາດນ້ຳ ແຕ່ຕອນນີ້ແມ່ແຕ່ງຂັນຫ້າກ່ອນ. ໄປທາງໃດກໍເຫັນນະໂຍບາຍ ເພິ່ນບອກເພິ່ນມານອນຢູ່. ດອກໄມ້ເອົາມາບ້ານ. ມາ ເຊັນບາດນີ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍອະນຸໂມທະນາບຸນທີ່ຂ້າພະເຈົ້າຊົມເປັນຜູ້ປາສຈາກກິເລດ ທັງສອງຊົ່ວໄປເຖິງພະອົງເອງ. ຂໍຈະເລີນຄອບຄົວທີ່ໄດ້ມາໃຫ້ທານ ສັກກະວັດຖຸ ປັດໄຈເສຍທານ ຂໍໃຫ້ສິ່ງທີ່ທານທັງຫຼາຍນີ້ຈົ່ງເປັນກຸສົນບຸນໃຫຍ່ໄພສານ ແຜ່ໄພສານກັບຄືນໄປຫາຍາດໂຍມທຸກຄົນ ອາຍຸທຸກຄົນ ສຸຂະຈະເລີນ ປາສະຈາກໂລກໄພໄຂ້ເຈັບ ຢູ່ດີມີແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ຂໍໃຫ້ບຸນກຸສົນຈາກຂ້າພະເຈົ້າ ແຜ່ໄພສານຄືນໄປຫາກິດຈະການການງານທຸກສິ່ງ ແຜ່ໄພສານຄືນໄປຫາກິດຈະການການງານທຸກສິ່ງທຸກປະການ ກໍຂໍໃຫ້ຈະເລີນຍິ່ງໆຂຶ້ນໄປ ຕາມຄວາມໝາຍຄວາມມຸ່ງມາດປາດຖະໜາທຸກປະການທຸກຄົນ. ລຽບຮ້ອຍແລ້ວ ຂາກັບເນາະ ກະຊິໄດ້ຜ່ານວັດພະສີໂຄດຕະບອງ ແຕ່ມື້ນີ້ນ້ອງໆເພິ່ນໃສ່ໂສ້ງມາ ກະເລີຍວ່າບໍ່ໄດ້ເຂົ້າໄປໄຫວ້. ຜ່ານມາກະແວະໄຫວ້ຕະຫຼອດ ເຮົາກະໄດ້ໄຫວ້ຢູ່ທາງນອກເນາະ ແລ້ວກະພາມາເບິ່ງຕາເວັນ ຕາເວັນໃກ້ຊິຕົກເນາະ ຕາເວັນຍາມຄ່ຳ ລິມຝັ່ງຂອງ. ຝັ່ງນັ້ນກະຊິເປັນຝັ່ງໄທ ຝັ່ງລາວເຮົາກະຊິເປັນຝັ່ງນີ້ເນາະ ສາມາດແນມໄປເຫັນຝັ່ງນະຄອນພະນົມ. ແຕ່ໂຕນີ້ມັນຊິກາຍນະຄອນພະນົມລົງມາແລ້ວທຸກຄົນ ບໍ່ແມ່ນຢູ່ແຖວຕົວເມືອງເນາະ ກະບໍ່ໝັ້ນໃຈຄືກັນວ່າຕົງກັບບ້ານຫຍັງ ເຂດຫຍັງ ຢູ່ແຖວວັດພະທາດສີໂຄດຕະບອງ ຕົງກັນຂ້າມກັບເຂດໃດຂອງນະຄອນພະນົມ. ອັນນີ້ເອมี่ກະບໍ່ໝັ້ນໃຈ ຖ້າຫາກວ່າ FC ທ່ານໃດຫາກຮູ້ ຝາກຄອມເມັນຢູ່ໃຕ້ຄລິບວິດີໂອ ເພື່ອເປັນຄວາມຮູ້ໃຫ້ແກ່ເອมี่ແດ່ເດີຈ້າ. ຕອນນີ້ພວກເຮົາກໍມາຮອດສຸກໃຈຄາເຟ ເຊິ່ງຢູ່ໃນຂອບເຂດວັດພະທາດສີໂຄດຕະບອງເນາະ ມາແວະດື່ມນ້ຳເຢັນໆກ່ອນ ຄ່ອຍກັບບ້ານ. ນີ້ເປື້ອນອີກ ບໍ່ມີເຄື່ອງນຸ່ງລະໄດ໋. ນີ້ຍັງບໍ່ຫຼິ້ນເລີຍ. ລົງມາລູກ ລົງມາໄປຫຼິ້ນນຳມິນນີ້ພີ້ໄວ້. ໄຫຼລົງເພື່ອນນີ້ນະ. ໄປ ໄປເອົາໄອຕິມໄປ. ດຽວຊິພາຍ່າງຊົມຈັກໜ້ອຍເນາະທຸກຄົນ. ເຊິ່ງເຮືອນບູຮານຫຼັງນີ້ກະເປັນເຮືອນຂອງຊົນເຜົ່າຜູ້ໄທ ໄທວັງ ເມືອງໜອງບົກ ປະມານນີ້ເລີຍ. ບັນຍາກາດດີດີທຸກຄົນ, ຫຼາຍຄົນກະມັກມານັ່ງຈຸດໆນີ້. ນີ້ກະຄືບ່ອນທີ່ຂາຍເຄື່ອງດື່ມ, ເຮົາຊິຍ່າງໄປຊື້ເຄື່ອງດື່ມຢູ່ຫັ້ນເນາະ. ຊ່ວງເວລານີ້ຄົນກະຊິບໍ່ຫຼາຍປານໃດເນາະທຸກຄົນ ເພາະວ່າໃກ້ຄ່ຳແລ້ວ. ເວລານີ້ກະເປັນເວລາ 3 ໂມງແລງແລ້ວທຸກຄົນ. ພາສາໄທກະໜ້າຈະປະມານບ່າຍ 3 ເນາະ. ຖ້າເປັນຊ່ວງເຊົ້າ 8 ໂມງ 9 ໂມງ 10 ໂມງຈັ່ງຊີ້ນະ ຄົນກະຊິຫຼາຍເນາະຕອນນັ້ນ. ຊາມະນາວ. ນີ້ແມ່ ເຈົ້າເອົາຫຍັງ? ຫວານເນາະ. ອັນນີ້ເປັນກະແລັມຂອງເດັກນ້ອຍ ລາຄາ 25,000 ກີບ ເປັນເງິນໄທຕອນນີ້ກະຊິຕົກຢູ່ລາຄາປະມານ 36 37 ບາດທຸກຄົນ. ຂອງມັກເດັກນ້ອຍ ຜູ້ໃຫຍ່ກະກິນໄດ້ເດີ. ເອົາມາສາລາເຕ້. ໂອ້ ມາສາລາເຕ້ເຢັນເດ້. ແລະຕອນນີ້ພວກເຮົາກະກຳລັງໄປຫາບ່ອນນັ່ງກັນເນາະ ຊິໄດ້ບ່ອນໃດເດ ເພາະວ່າໂຕະຕັ່ງບາງບ່ອນເພິ່ນກະເກັບແດ່ແລ້ວຫັ້ນນະ. ອັນນີ້ກະແບບບັນຍາກາດດີຂະໜາດເນາະ ໄປນັ່ງຊົມວິວແຄມໜອງບົວ. ປາຄືເປັນແນວນັ້ນ. ໄດ້ໃສ່ຢູ່. ຊາມະນາວ ກິນແລ້ວນອນໄມ່ຫຼັບ ກາຍຫຼັບ ຢູ່ແລ້ວຫັນໜ້າໜີຊັ້ນ ຫຼົງທາງ ລາວຫັນໜ້າໜີຊະ. ເຫັນແນວນີ້ ເຫັນແນວນີ້ ເລີດແຕ່ລະຄົນ ເລີດອີ່ຫຼີ ມິນິວເລີດແຕ່ລະຄົນ. ອາເລ ແມ່ນາງໃຫ້ພວກເຈົ້າຕາເບິ່ງເດີ ຫານ້ອງແມວໄປ ເຫັນບໍ່? ເຫັນ. ມາແລ້ວເດ້ຫະ ໄປ ຈັກໜ້ອຍໄປບໍ່ທັນ ລົດໃກ້ໆ ຢູ່ໃນອັນນີ້. ສຳລັບຄລິບວິດີໂອໃນມື້ນີ້ກໍຈົບພຽງເທົ່ານີ້. ຖ້າຫາກວ່າຊື່ນຊອບຄລິບວິດີໂອທີ່ເອມมี่ນຳສະເໜີໄປໃນມື້ນີ້ ຝາກກົດໄລ້ເພື່ອເປັນກຳລັງໃຈໃຫ້ພວກເຮົາແດ່ເດີ. ຝາກກົດໄລ້ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງເອມมี่ໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ແລະ ສຸດທ້າຍນີ້ ຄອບຄົວຂອງພວກເຮົາຂໍນ້ອມສຳນຶກໃນພະຄຸນແຫ່ງພະລັດຕະນະໄຕ ແລະ ທຸກແຮງສັດທາທີ່ຄອຍອຸປະຖຳເກື້ອກູນ. ຂໍອານິສົງຜົນບຸນໃນຄັ້ງນີ້ ເປັນເຫດແຫ່ງຄວາມຮົ່ມເຢັນ ແລະ ຄວາມຈະເລີນແກ່ທຸກທ່ານທົ່ວກັນດ້ວຍເທີ້ນ. ສາທຸ.